ສະບາຍດີພີ່ນ້ອງ, ນີ້ກໍພາພີ່ນ້ອງມາທ່ຽວຊົມສວນດອກໄມ້ທີ່ບ້ານສວນພູຄໍ້ ເຂົາຄໍ້ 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 ເຂົາຄໍ້ຢູ່ ສປປ ລາວ ເດີ ນີ້ເດີ. ດອກໄມ້ສວຍງາມຫຼາຍພີ່ນ້ອງ. ບ້ານສວນແຫ່ງນີ້ເພິ່ນເປີດໃຫ້ເຂົ້າມາທ່ຽວຊົມພີ່ນ້ອງ, ຊົມບັນຍາກາດດອກໄມ້ນານາຊະນິດ ເພິ່ນໄດ້ຈັດຕົບແຕ່ງສວຍງາມ, ມີບ່ອນນັ່ງ ບ່ອນຫຼິ້ນ ບ່ອນກິນ ບ່ອນດື່ມພີ່ນ້ອງ. ນີ້ ອັນນີ້ກໍແມ່ນຕູ້ສະເພາະໃຫ້ນັ່ງກິນເຂົ້າກິນນ້ຳພັກຜ່ອນເວລາມາທ່ຽວ. ນີ້ ອັນນີ້ກໍແມ່ນຈຸດຊົມວິວທີ່ເພິ່ນໄດ້ປູກດອກໄມ້ປະດັບປະດາແມ່ນນີ້ພີ່ນ້ອງ. ໂອ້ ສວຍງາມ. ອັນນັ້ນແມ່ນແມ່ນ້ຳຂອງພີ່ນ້ອງ, ທາງເບື້ອງນັ້ນແມ່ນທາງເມືອງໜອງຄາຍໄດ໋ພີ່ນ້ອງ. ສວນດອກໄມ້ກຳລັງງາມ. ນີ້ພີ່ນ້ອງ ປະດັບປະດາດ້ວຍໝາກໄມ້ ໝາກກ້ຽງ. ອັນນີ້ແມ່ນສວນນັ້ນ ຈຳລອງ. ງາມພີ່ນ້ອງ ງາມ. ໂອ້ຍ ຄົນກໍມາທ່ຽວຫຼາຍພີ່ນ້ອງ, ມາທ່ຽວຫຼາຍໆ. ບັນຍາກາດໂດຍລອບພີ່ນ້ອງ ກໍເປັນຕາສ່ຽວຕາຊົມພີ່ນ້ອງ. ໂອ້ຍ ສວຍງາມ ເພິ່ນຈັດເພິ່ນຕົບເພິ່ນແຕ່ງສວນນີ້. ທາງນັ້ນກໍເປັນແມ່ນ້ຳຂອງເນາະ ຍ່າງລົງໄປ. ເປັນຈັ່ງໃດ? ດົມຢູ່ໃສ? ຖ່າຍຮູບໝົດແລ້ວບໍ່? ຮຽບຮ້ອຍແລ້ວ. ກັບ ບັດນີ້ກັບ ກັບບໍ່? ກັບລາວ. ກັບລາວແລ້ວບັດນີ້. ເອົາ ກັບກໍກັບ ກັບລາວ ກັບລາວ. ມື້ໜ້າມາພົບກັນໃໝ່. ຊິປິດ ເຈົ້ານາຍກໍຈະປິດດ່ານເດີໄປ. ມາເດີ ເຂົາຈະປິດດ່ານເດີ. ໂອ້ຍ ໂອ້ຍ ໂດມເພິ່ນຈະຖ່າຍໃຫ້ເຮົາດ້ວຍນະ. ອັນນີ້ຖ່າຍດີກວ່າ ມຸມນີ້ບໍ່ທັນຖ່າຍເລີຍ. ຖ່າຍໃຫ້ມັນເຫັນນີ້ເລີຍ ໃຫ້ພໍ່ໝິວຢູ່ພຸ້ນນະ ຖ່າຍເຮົາກໍຢືນຢູ່ຂ້າງໆ. ຖ່າຍຮູບ ລົດເຂົ້າມາແລ້ວ ລົດເຂົ້າມາແລ້ວ.